ຕັກໆໄປນຳກົ້ນເຈົ້າ. ຂ້ອຍກໍໝັ່ນອຸດໜູນເຈົ້າຕະຫຼອດເດ້ ຢູ່ຕະຫຼາດ ເຈົ້າເຫັນບໍ່? ອັນນັ້ນໄດ໋ລູກ ຢູ່ ປຕທ ຫັ້ນ ອັນນັ້ນເຂົາມາຊື້ກະປຽກ ເຂົາກໍຖ່າຍໃຫ້ແມ່ແລ້ວໄດ໋ຫັ້ນ. ແມ່ນບໍ່? ໃຫ້ແມ່ຢູ່ ແລ້ວເພິ່ນກໍແລ່ນ ແມ່ໃຫ້ແມ່ຫັ້ນຈັບວ່າ ແມ່ເວົ້າແນວນັ້ນ. ເຈົ້າອັນ ແມ່ກໍເຮັດແລ້ວໄດ໋. ເຈົ້າຫັ້ນຂາຍມາໄດ້ຈັກປີແລ້ວເຈົ້າ? ໂອ້ຍ ແມ່ຂາຍມາເປັນ 10 ປີແລ້ວລູກ. ຄັນບໍ່ຂາຍກໍແມ່ເປັນແມ່ຍິງ ແມ່ກໍບໍ່ມີອັນກິນ. ອໍ ຂ້ອຍເຫັນເຈົ້າຂາຍແຕ່ລະເທື່ອແຕ່ພຸ້ນລະ. ໂດຍ. ແຕ່ຢູ່ແຕ່ອັດຕະປື ແຕ່ຕະຫຼາດອັດຕະປືຈົນຈຳຫາຫີນເນາະ. ແມ່ນ ແມ່ກໍແຕ່ກ່ອນນະ ແມ່ໄປແຖວຫ້ອງການ ແຖວທາງຮອດຕຳຫຼວດແຂວງເດ້ນີ້ ນີ້ ອັນ 5 ປີລົງມານີ້ແມ່ໄປບໍ່ໄດ້ ແມ່ເມື່ອຍ. ອໍ ມື້ໜຶ່ງປະມານຈັກຫຼັກເຈົ້າຢູ່ນີ້ ປະມານຈັກຫຼັກຂາຍເຂົ້າປຽກນີ້? ຕັ້ງແຕ່ຫຼັກ 3 ມາຮອດນີ້ນີ້ ຖືກຢູ່ຫົກຫຼັກລູກ. ໂອ້ ຮອດທ່າຫີນນີ້ຖືກຢູ່ຫົກຫຼັກລູກ. ເອີ ເອົາ ເຈົ້າຢູ່ໄປໂລດ ຂ້ອຍຊິຖາມເຈົ້າ ສຳພາດເຈົ້າ. ໂອ້ຍ ມື້ໜ້າຂ້ອຍຊິມາອຸດໜູນຊ່ວຍເຈົ້າ. ໂອ້ຍ ມື້ໜ້າຂ້ອຍຊິມາອຸດໜູນຊ່ວຍເຈົ້າ ຊື້ຊ່ວຍເຈົ້າ. ນາງນັ້ນເປັນເລກ ປຕທ ເພິ່ນເລຂາຂອງເພິ່ນມາ ຈະໃຫ້ແມ່ 200,000. ເພິ່ນໃຫ້ເຈົ້າ 200,000. ແມ່ກໍເລີຍເອົາໄປນ້ອງສາວເຮັດບຸນ. ອໍ ແມ່ກໍເລີຍເອົາໄປບຸນໝົດເງິນ 200,000. ມື້ໜ້າຂ້ອຍຊິມາຊ່ວຍເຈົ້າ. ໂດຍ. ອ້າວ ໄດ້ຂາຍເບິດແລ້ວບໍ່ນີ້? ຍັງ ຍັງ ຍັງລູກ. ຊິຢູ່ໄປໃສຕໍ່ບັດນີ້? ຢູ່ປະເຂົາ ປຕທ ເຂົາ ວ້າວ ພຸ້ນນະ ຢູ່ລົດພຸ້ນນະ. ຂາຍໄດ້ 10 ປາຍປີແລ້ວແມ່ນບໍ່? ໂອ້ຍ ອັນສ່ວນເຂົ້າປຽກໄດ້ລູກ 10 ປີນີ້ ບັດກ່ອນນັ້ນເຂົ້າປຸ້ນຫັ້ນ ໂອ້ຍ ຕັ້ງແຕ່ແມ່ອາຍຸ ເບິ່ງຕິ ຈັກປີ ຫາຈັກປີ? ຕັ້ງແຕ່ແມ່ອາຍຸ 30 ຈົນຮອດແມ່ 59 ແລ້ວ. ໂອ້ ເອົາ ສູ້ໆ ກຳລັງໃຈໃຫ້ເດີ. ມື້ໜ້າເດີ ຂ້ອຍຊິຊ່ວຍເຫຼືອເຈົ້າເດີ. ໂອເຄ ໂອເຄ.